ສະບາຍດີເນາະ ມື້ນີ້ເນາະ ຄືເຮົາຄຳໄຊ ກຳລັງສຶກສາຢູ່ທີ່ວິທະຍາໄລເຕັກນິກແຫ່ງວຽງຈັນ ພາກວິຊາບໍລິຫານທຸລະກິດ ສາຂາຄອມພິວເຕີທຸລະກິດ ຫ້ອງ BC12 ຈະມາເວົ້າກ່ຽວກັບການຂຽນໂຄດເຄາະເບິ່ງສູດເນາະ ເຊິ່ງເປັນ ໄປເບິ່ງນຳກັນເລີຍ. ນີ້ເຮົາເປີດໂປຣແກຣມຂຶ້ນມາ ໜ້າຕ່າງໂປຣແກຣມຈະເປັນຊີ້ເນາະ ແລ້ວກໍ Start Word ເນາະ. ໂປຣແກຣມມັນຈະຊ້າໆໜ້ອຍໜຶ່ງ ແຕ່ກໍຈະລໍຖ້າ. ໜ້າຕ່າງໂປຣແກຣມຈະເປັນຊີ້ເນາະ. ເມື່ອເຮົາເຫັນໜ້າຕ່າງໂປຣແກຣມຕົວນີ້ ເຮົາຈະຊອກເບິ່ງໂຄດເຮົາທີ່ເຮົາມີຢູ່ແລ້ວ ເຮົາໂດຍການເຂົ້າໄຟລ໌ ເຂົ້າທີ່ໄຟລ໌ ແລ້ວໄປເຂົ້າທີ່ Open ເນາະ. Open ແລ້ວເຮົາຂຽນຊື່ທີ່ເຮົາເຊບໃສ່ວ່າຈັ່ງໃດ ຕາມດ້ວຍນາມສະກຸນ .cpp ແລ້ວກົດ Enter ມັນຈະເປັນຊີ້ເນາະ ໂຄດຂອງເຮົາ. ນີ້ຄືໂຄດການຂຽນເບິ່ງສູດ ຕັ້ງແຕ່ເບື້ອງ 2 ຮອດເບື້ອງ 9. ເຮົາມາເບິ່ງວ່ານີ້ເປັນໂຄດທີ່ເຮົາຂຽນເຂົ້າມາເນາະ ມັນຈະເປັນຊີ້. ແຕ່ວ່າເຮົາຈະຮູ້ວ່າເຮົາຂຽນໂຄດຖືກຫຼືບໍ່ ເຮົາຕ້ອງໄປ compile ເບິ່ງ compile ເບິ່ງວ່າມັນຈະ error ຫຼືບໍ່. ເວລາເຮົາ compile ເບິ່ງ ຈະເປັນ 00 ເລກສູນສີ່ໂຕ ສະແດງວ່າເຮົາຂຽນຖືກຕ້ອງ. ແລ້ວເວລາເຮົາຈະຮູ້ວ່າມັນອອກຜົນ ຣັນມັນເປັນຈັ່ງໃດ ເຮົາໄປຣັນເບິ່ງ. ຣັນເບິ່ງ ອັນນີ້ກໍຄືຜົນຣັນທີ່ເຮົາຂຽນມາເນາະ ກໍຄືເບື້ອງສູດເນາະ ຕັ້ງແຕ່ເບື້ອງ 2 ຮອດເບື້ອງ 9 ເນາະ. ໜ້າຕາມັນຈະເປັນຊີ້ ເວລາເຮົາຣັນ ແມ່ນ ຄືວ່າການຂຽນໂຄດຂອງເບື້ອງສູດເຮົາກໍຈະມີແຕ່ພຽງສ່ຳນີ້. ບໍ່ມີຫຍັງຫຼາຍເນາະ ເຮົາໄປເຊບ ແລ້ວເຮົາເຂົ້າເຊບ ທີນີ້ເຮົາກໍ ຄືວ່າເຮົາເຮັດແລ້ວ ເຮົາກໍອອກຈາກໂປຣແກຣມ ອອກຈາກໂປຣແກຣມໂດຍການເຮົາເຂົ້າທີ່ໄຟລ໌ ໄຟລ໌ ແລ້ວໃສ່ຄຳວ່າ exit ເນາະ ຈະອອກຈາກໂປຣແກຣມ. ຖືວ່າເປັນການສິ້ນສຸດໃນການຂຽນໂປຣແກຣມຂອງເບື້ອງສູດ ແຕ່ເບື້ອງ 2 ຮອດເບື້ອງ 9 ເນາະ. ຖືວ່າເຮົາຜິດພາດປະການໃດກໍຂໍໂທດຂໍອະໄພ ຖືວ່າບໍ່ຄົບຖ້ວນບ່ອນໃດນະ ຂໍອະໄພມາ ນະ ທີ່ນີ້ດ້ວຍ.